ຈັກຊິຊ່ອຍແນວໃດ ຖ້າພໍເນາະ ພໍ່ແມ່ພີ່ນ້ອງເອີຍ. ຢາກິນທີ່ແບບວ່າມັນຫາຍຊານີ້ ມັນມີຢູ່ບໍ່ພໍ່ ຢູ່ບ້ານນີ້ ມີບໍ່? ຈັກແລ້ວ ພໍ່ບໍ່ເຄີຍ ບໍ່ເຄີຍກິນຈັກເທື່ອ. ບໍ່ເຄີຍກິນ ອັນນັ້ນບໍ່ເຄີຍເປັນແບບນີ້ ມັນເປັນແຕ່ລອຍຊື່ໆ ມັນມຶນໝົດນະ. ເວລາລຸກເດ້ ລຸກງ່າຍຢູ່ບໍ່? ລຸກໄດ້ບໍ່? ບໍ່ ໝົດ ແຂງໝົດນະ. ໂດຍ ເອົາແລ້ວເນາະ ລູກສາວກໍໄປໃສມາໃສກໍລຳບາກຢູ່ແລ້ວ ຖ້າພໍ່ບໍ່ສະບາຍແຮງກະເຕັກແຫຼະ ພີ່ນ້ອງເອີຍເນາະ. ເມື່ອຍບໍ່ພໍ່? ເມື່ອຍຢູ່ບໍ່? ເມື່ອຍກໍບໍ່ທຳໄດ້ ມັນຊາໝົດ. ເມື່ອຍກໍບໍ່ເມື່ອຍປານໃດ ແຕ່ວ່າມັນຊາແຮງ. ຊາ. ເວົ້າງ່າຍວ່າຝັ່ງດຽວນະພໍ່ເນາະ. ມັນບໍ່ຄ່ອຍຮູ້ສຶກໂຕປານໃດ. ມັນເປັນແຕ່ວານນີ້. ມັນເລີ່ມເປັນແຕ່ມື້ວານນີ້. ເຈົ້າ. ລຸກມາມື້ກີ້ນີ້ກໍເຫັນຢູ່ພໍ່ນອນນະ ຄິດວ່າເຈົ້າ ອັນວ່າ ອັນນີ້ກໍເລີຍວ່າໃຫ້ລາວນອນດອກ ວ່າຊິຖາມວ່ານ້ອງບຸດໄປໃສແຫຼະ. ພໍດີເຫັນເພິ່ນໄປສອນກຸ້ງຢູ່ພຸ້ນ ພີ່ນ້ອງເອີຍ. ກິນເຂົ້າກັບຫຍັງຊະມື້ນີ້ນະ? ບໍ່ໄດ້ກິນເຂົ້າເລີຍມື້ນີ້. ມິດຈີລີ ພີ່ນ້ອງເອີຍເນາະ. ເຫັນແຕ່ທາງອັນສະພໍ່ລາວຢູ່ເຮືອນຜູ້ດຽວ ນ້ອງໆບໍ່ຮູ້ວ່າໄປໃສ ພີ່ນ້ອງເນາະ. ໄດ້ຍິນອັນວ່າທາງອັນນ້ອງຫົວວ່າ ນ້ຳເຊຂຶ້ນວ່າຊັ້ນວ່າ ຊິໄປຫາສອນກຸ້ງ ໄປຫາສອນອັນປາຢູ່ເຊ. ສົງໄສກັນ ອັນເພິ່ນພາກັນໄປນ້ຳເຊເພິ່ນບໍ່ຈັກເນາະ ພີ່ນ້ອງເນາະ. ມິດຈີລີຢູ່. ນ້ອງບຸດກໍບໍ່ເຫັນເນາະ ພີ່ນ້ອງເນາະ. ພໍດີວ່າຜູ້ໃຫຍ່ເພິ່ນ ອ້າຍເພິ່ນວ່າເພິ່ນຊິຝາກເງິນມາມື້ວັນທີ 20 ນີ້ວ່າຊັ້ນວ່າ ໃຫ້ລຸງມາເປີດສົມທົບນີ້ແຫຼະ ພີ່ນ້ອງເນາະ ສ້ອມແຊມເຮືອນນ້ອງບຸດ. ແຕ່ວ່າລຸງວ່າມັນສ້ອມແຊມນີ້ຄ່ອນຂ້າງຊິຍາກແຫຼະ ພີ່ນ້ອງເນາະ. ຄັນວ່າເປັນໄປໄດ້ ສົມທົບຊື້ໄມ້ຊື້ຕອກ ເຮັດເຮືອນເຮັດຊານໃຫ້ນ້ອງເພິ່ນໜ້າຈະດີກວ່າເນາະ ພີ່ນ້ອງເນາະ. ເພາະວ່າມັນເກົ່າ ມັນຫັກ ມັນເພເບິດແລ້ວ ພີ່ນ້ອງເອີຍ. ຝົນຕົກຝົນລິນມາຈັ່ງຊີ້ກໍບໍ່ມີໝ່ອງນອນ ມັນຮົ່ວແຮງ. ເພິ່ນກໍຕ້ອງເອົາຜ້າແພບັດ ຫຼື ຜ້າຕ່າງຫັ້ນມາໂຕ່ງນ້ຳ ເພື່ອວ່າບໍ່ໃຫ້ມັນຢາດ ຫຼືວ່າໃຫ້ມັນຍ້ອຍລົງມາໃສ່ຫົວ ເວລາຫຼັບເວລານອນເນາະ. ເກົ່າແຮງແລ້ວ ພີ່ນ້ອງເອີຍ. ລຸງເບິ່ງແຫຼະ ສະພາບເຮືອນຊານຂອງນ້ອງເພິ່ນກະຫຼາຍຟ້າຫຼາຍປີແລ້ວເນາະ. ຄັນວ່າຊິສ້ອມແຊມ ຫຼືວ່າຊິຫຍັງ ປັບປຸງໃໝ່ນີ້ຄືຊິບໍ່ໄດ້ເນາະ ພີ່ນ້ອງ. ນອກຈາກເຮົາຮື້ແລ້ວເຮົາຕັ້ງໃຫ້ນ້ອງເພິ່ນໃໝ່ເລີຍ ຫຼືວ່າເຮັດເຮືອນໃໝ່ໃຫ້ນ້ອງເພິ່ນເລີຍນີ້ ຄືຊິດີກວ່າ ລຸງວ່າເນາະ ພີ່ນ້ອງເນາະ. ມີແຕ່ວ່າລຸງຊິປຶກສາກັບອັນວ່າທາງອັນພໍ່ໃຫຍ່ໃຈດີເພິ່ນອີກເທື່ອໜຶ່ງ ຖ້າເພິ່ນຝາກເງິນມາແລ້ວ. ແຕ່ວ່າເພິ່ນວ່າ ບອກວ່າວັນທີ 20 ດຽວເພິ່ນຊິໂອນເງິນມາໃຫ້ວ່າຊັ້ນວ່າເນາະ ພີ່ນ້ອງເນາະ. ເພິ່ນຊິເດີນທາງມາເມືອງລາວບໍ່ແນ່ເດ້ ພີ່ນ້ອງເອີຍ. ທາງພໍ່ເພິ່ນ ຫຼືວ່າຜູ້ໃຫຍ່ໃຈດີເພິ່ນອາດຊິຂຶ້ນມາພີ້ເລີຍກໍມີ ຖ້າເພິ່ນມີເວລາມີໂອກາດເນາະ ມາຢ້ຽມມາຢາມ ມາເບິ່ງຕົວຈິງເລີຍກໍຍັງດີຄືກັນ. ແຕ່ວ່າໜ້າເຫັນໃຈນ້ອງເພິ່ນຢູ່ ນ້ອງກໍຢູ່ກັບພໍ່ກັບນ້ອງ ເປັນເສົາຫຼັກຂອງຄອບຄົວເນາະ ພີ່ນ້ອງເນາະ. ນ້ອງກໍສູ້ຊົນຈັ່ງຊີ້ແຫຼະ ຝົນຕົກຝົນລິນກໍບໍ່ໄດ້ຢູ່ເດ້. ກິນເຂົ້າກິນນ້ຳໄດ້ແລ້ວ ວ່າຊິພາກັນມາສອນປາວ່າຊັ້ນ ເຮືອນນ້ອງຫົວ. ລຸງກໍແລ່ນອອກໄປຊື້ໃນຜັກ ກັບອອກມາໄດ້ບັດບໍ່ເຫັນເພິ່ນເນາະ ພີ່ນ້ອງເນາະ. ມີແຕ່ວ່າຊິລົງໄປເບິ່ງພຸ້ນແຫຼະ ຢູ່ເຊຢູ່ຫ້ວຍເພິ່ນບໍ່ຈັກເນາະ. ເອົາ ແນວໃດກໍຕ້ອງກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທາງໃນ ແລະ ກໍຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມ. ມື້ນີ້ຝົນຕົກ ພີ່ນ້ອງເອີຍ ນ້ຳເຊຂຶ້ນ. ລຸງກໍບໍ່ເຄີຍເຫັນຈັກເທື່ອດອກ ວ່າເວລານ້ຳເຊຂຶ້ນມັນເປັນແບບໃດ. ມີແຕ່ວ່າຊິໄປເບິ່ງນຳກັນກ່ອນເນາະ ພີ່ນ້ອງເນາະ. ໂດຍ. ກໍຈັ່ງຊີ້ລະ ພີ່ນ້ອງເອີຍເນາະ ເຮືອນນ້ອງກໍເຮັດມາແຕ່ດົນລະ ມັນເກົ່າແຮງລະ. ຄັນຊິສ້ອມແຊມໃຫ້ກໍມັນສ້ອມແຊມບໍ່ໄດ້ ພີ່ນ້ອງ ມີແຕ່ເຮົາຮື້ເຮັດໃໝ່ເລີຍ ໜ້າຈະດີກວ່າ. ຄັນສ້ອມນີ້ມັນຄືຊິບໍ່ໄດ້ດອກເນາະ. ປ້າ ໂອ້ ເຫັດຫູໜູພຸ້ນນະ. ມີແຕ່ເຖົ້າພໍ່ຢູ່ຜູ້ດຽວຊ້ຳບໍ່ຈັກ ພີ່ນ້ອງເອີຍ. ພຸ້ນເດ້ ຜູ້ ທາງນ້ອງບຸດ ພີ່ນ້ອງເອີຍ ຢູ່ເຊພຸ້ນ. ດຽວລົງໄປເບິ່ງຢູ່ເຊກ່ອນເນາະ ພີ່ນ້ອງເນາະ ວ່ານ້ຳມັນຂຶ້ນຫຼາຍປານໃດ. ໄດ້ຍິນແຕ່ນ້ອງໆເພິ່ນວ່ານ້ຳເຊຂຶ້ນ ນ້ຳເຊຂຶ້ນວ່າຊັ້ນວ່າ ແຕ່ວ່າບໍ່ເຄີຍເຫັນຈັກເທື່ອ. ປ້າ ມັນຂຶ້ນຫຼາຍເປັນ ພາສາບ້ານເຮົາເອີ້ນວ່າລົ້ນຝັ່ງນະ ພີ່ນ້ອງເອີຍ ນີ້ນະເນາະ. ໂອ້ ໂດຍ ໂອ້ ໂດຍ ສະບາຍດີເດີແມ່ເດີ. ມາເອົາຟືນບໍ່ແມ່? ນ້ຳພັດໄຫຼມາບໍ່ ຫຼືວ່າແນວໃດ? ອັນຟືນນີ້ນ້ຳພັດໄຫຼມາບໍ່ ຫຼືວ່າເຮົາຫາມາ? ອໍ ນ້ຳໄຫຼມາ. ໂອ້ ມັນເປັນນ້ຳວົນເນາະ. ໂອ້ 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 ເຫັດ ປ້າ ຂັດຂ້ອງພຸ້ນໃດພຸ້ນນະ. ໂອ້ຍ ນ້ຳເປັນຕາຢ້ານແທ້. ມີບໍ່ນາງ ໄດ້ຢູ່ບໍ່? ໂດຍ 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 ເຮີ້ຍ ໂດຍ ສະບາຍດີ. ອັນເສື້ອດຳນີ້ມາເຮັດຫຍັງ ເສື້ອດຳນີ້ນະ? ມີປະໂຫຍດຫຍັງເດ້ນີ້ນະ? ບໍ່ ມາເຮັດຫຍັງ? ເບິ່ງຕິໝູ່ຫັ້ນນະ. ເບິ່ງ ໄປເບິ່ງກ່ອນ. ຂ້ອຍຢ້ານນ້ຳລູກເອີຍ. ຮະ? ຂ້ອຍຢ້ານນ້ຳ. ໂດຍ ສະບາຍດີເດີ ນ້ອງບຸດເດີ. ສະບາຍດີ. ໂອ້ ປ້າ ມັນຂຶ້ນຫຼາຍປານນີ້ບໍ່ນາງ? ແມ່ນ. ຄັນສົມມຸດວ່າເຮົາເອົາແຫມາຕຶກປານີ້ໄດ້ບໍ່ເຮີ້ຍ ແບບນີ້ນະ? ບໍ່ໄດ້. ບໍ່ໄດ້ບໍ່? ອຸ້ຍ ປິງບໍ່ນະ? ບໍ່. ອີ່ຫຍັງລະ? ອໍ ກຸ້ງບໍ່ນາງ? ໂດຍ. ຄືບໍ່ເອົາແຍງມາສອນເອົາເຮີ້ຍ? ເອົາແຍງມາສອນ. ແຍງບໍ່ ສອນບໍ່ໄດ້ນຳ. ຈັບເຮືອໄປຝັ່ງນັ້ນ ຈັບເຮືອໄປຝັ່ງນັ້ນ ຈັບເຮືອໄປຝັ່ງນັ້ນ. ຫົວ ຊ່ອຍກັນ ຊ່ອຍກັນ ຊ່ອຍກັນທຳມາຫາກິນ. ບໍ່ຫົວ ນ້ຳໄຫຼແບບນີ້ນີ້ ເອົາເຮືອຂ້າມໄປຝັ່ງນັ້ນໄດ້ບໍ່ນາງ? ມັນໄດ້ຢູ່ ແຕ່ວ່າຢ້ານມັນອັນນັ້ນ. ໂອ້ ແບບຄືເຮົາບໍ່ເຄີຍຊີ້ເນາະ. ອັນນີ້ນີ້ຄືແມ່ນ້ຳເຊໂປນເດ້ພີ່ນ້ອງເອີຍ. ບໍ່ເຄີຍມາໃກ້ແບບນີ້ຈັກເທື່ອເດ້. ອັນນີ້ຖືວ່າມັນຂຶ້ນຫຼາຍແລ້ວບໍ່ບຸດ ຫຼືວ່າທຳມະດານ້ອງ ສ່ຳນີ້ນະ? ທຳມະດາ. ຝົນ ຕົກອີກມື້ນີ້ໝົດມື້ລະ ໝົດຄືນມື້ອື່ນ. ໂດຍ ມາອັນຢູ່ເຮືອນຫັ້ນມິດຈີລີຢູ່ ຄືນຶກວ່າບໍ່ມີໃຜຢູ່. ມາສອນກຸ້ງ ຄືບໍ່ເອົາແຍງມາສອນ ວ່າເອົາສະວິງມາສອນກໍໄດ້ຢູ່ບໍ່ລອຍ? ໄດ້ ເອົາມັນພໍປົ່ນເດີມື້ນີ້ເດີ. ປ້າ ຫຼາຍດີຫຼໍພີ່ນ້ອງເອີຍ. ໂອ້ຍ ໂອ້ ເຮັດແນວໃດກໍໄດ້ ຢ່າຕົກນ້ຳເດີເຮີ້ຍ ຢ່າຕົກນ້ຳເຮີ້ຍ ຢ່າຕົກ ຢ່າຕົກ. ບໍ່ກ້າໄປໄດ້ທາງພຸ້ນເນາະ ບໍ່ກ້າໄດ້ເນາະ. ມາທາງນີ້ ມາທາງນີ້ພໍໄດ້ແມ່ນບໍ່ນາງ? ອໍ ຄືແບບນີ້ນີ້ເຄີຍຫຼິ້ນນ້ຳແບບ ເຄີຍຫຼິ້ນຢູ່ບໍ່ບຸດແບບນີ້ ນ້ຳແບບນີ້ກະ? ຂ້ອຍກະຫຼິ້ນ. ຮະ? ເດັກນ້ອຍ ເດັກນ້ອຍເດ້ ຢູ່ໃນບ້ານນີ້ ເຂົາເຈົ້າຫຼິ້ນຢູ່ບໍ່? ບໍ່ຫຼິ້ນເນາະ ສ່ວນຫຼາຍເນາະ. ບໍ່ ຫົວ ລອງເບິ່ງຢູ່ຫົວໂຕ. ຮຶບ ເອົາ ເກືອບແມ່ນອັນວ່າຫົວຟາດກັບຫຼ່ຽມ ມັນວ່າເຮືອ. ແກ້ເສື້ອ ແກ້ເສື້ອ ໃຫ້ແກ້ເສື້ອ. ມາ ມາ ຊິຖືໃຫ້ມາ. ມາພີ້ ມາພີ້ ມາພີ້. ເອົາມັນໄດ້ປົ່ນເດີມື້ນີ້ເດີ ເອົາມັນໄດ້ປົ່ນເດີ. ໂດຍ ໂອ້ ເບິ່ງ ເບິ່ງພີ່ນ້ອງເອີຍ ລຸ່ມນ້ຳສາວເຊໂປນນະ ກຳລັງຊິສອນກຸ້ງໃຫ້ພີ່ໃຫ້ນ້ອງເບິ່ງ. ໃຊ່ນະ ເບິ່ງຫາ. ອໍ ກຸ້ງ. ໂອ້ ຫຼາຍໆໂຕເຕີບ ຕ້ອງໃຊ້ຄຳວ່າຫຼາຍໆໂຕເຕີບເດ້ ເຮັດ. ໂອ້ ເລິກລົງ ເລິກລົງ ຢ່າຮຽນເຮັດແບບນັ້ນ ບໍ່ຕ້ອງ ບໍ່ເອົາປານນັ້ນ ບໍ່ເອົາປານນັ້ນ ເອົາຫຍັບຂຶ້ນມາ ຫຍັບຂຶ້ນມາ ຂີ້ຄ້ານງຸມ. ໂອ້ຍ ລະດັບນ້ອງມັນງຸມ. ເອີ ເວົ້າບໍ່ໄດ້ເດີເຮີ້ຍ ມັນຜິດມັນພາດມາກໍງຸມຄືກັນເດີເຮີ້ຍ. ບໍ່ແມ່ນງຸມໂຕດອກ ງຸມສະຫວິງຫັ້ນຕິ ມັນເຫ່ຍ ສະຫວິງເຫ່ຍຈາກມື. ໂອ້ຍ ຂະມັງເດ້. ໂທ້ ຝົນຕົກສອງສາມມື້ເລີຍ ເຮືອນນ້ອງວຸດເຈົ້າຢູ່ນອນໄດ້ຢູ່ບຸ ຫາບຸດບໍ່? ຮະ ບໍ່ໄດ້ມານອນພີ້ ບໍ່ຮູ້ເລີຍຕິ? ເຮັດ ເຮັດ ໂອ້ ໂອ້ ໄດ້ງຸມແທ້ໆ. ໂອ້ໂຫ ໂຫ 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 ເລິກ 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 ນ້ຳເລິກ ຫົວ ຫົວ. ບໍ່ໄດ້. ອີຫຍັງວະ ໄອ້ບຸດສອນຄືພໍໄດ້ກິນຢູ່ ເຈົ້າຂອງສອນບັດມິດຈີລີ ໂອ້ຍ ໝານໃຜໝານມັນ ເພິ່ນເວົ້າຢູ່. ໂອ້ຍ ຮະ ໝົດຄວາມສາມາດແລ້ວ. ໂອ້ຍ ບໍ່ພໍຊິໄດ້ກິນດອກຫັ້ນນະ. ຢ່າເອົາຫົວຢ່າລົງປານນັ້ນນາງ. ອາກູ ໂອ້ຍ ຢາກອາຍໝູ່ເດ້ ອາຍເຂົາເຈົ້າເດ້ເຮີ້ຍ ບໍ່ໄດ້ຈັກໂຕນີ້. ເອີ ປາຢ້ານຂ້ອຍ. ໂດຍ ຈັກປາຈັກກຸ້ງນະຢ້ານໂຕຫັ້ນນະ. ບໍ່ໄດ້ ບໍ່ໄດ້ຈັກໂຕເລີຍບໍ? ກຸ້ງນ້ອຍໆນະ. ກິນເລີຍ. ໂອ້ ບໍ່ຕ້ອງເອົາໃສ່ຂອງເລີຍ ໃສ່ປາກເລີຍເນາະ. ໂອ້ ເອີຍ ໜາວນີ້ ບ້ານໂຕເອີ້ນວ່າຫຍັງ? ອັນຫົວ ສະແງດ ສະແງດ ບໍ່ສະແງດບໍ່ນາງ? ຕະເບິນສະແງດ ຕະເບິນສະແງດ ຕະເບິນສະແງດນີ້ຄືຫຍັງ? ໜາວແຮງບໍ? ບໍ່ໄດ້ໜາວ ບໍ່ໄດ້ໜາວ. ຄັນຄຳວ່າຕະເບິນນີ້ບໍ່ໜາວເນາະ. ເອີ ໂດຍ ໂດຍ. ໂອ້ຍ ສາທຸ ຄັນບໍ່ໜາວອີ່ຫຼີກໍໄດ້. ໂອ້ ລະວັງຕົກນ້ຳເດີ. ເອີ ບໍ່ໄດ້ກໍພໍນະເຮີ້ຍ ໄປກິນຕົ້ມໝີ່ນະ ເອົາໝີ່ມາຝາກຢູ່ນີ້ນະ. ບໍ່ຍອມ ບໍ່ຍອມ ບໍ່ຍອມ. ປາດໂທ້ ພີ່ນ້ອງເອີຍ ບໍ່ໄດ້ນະ ຂ້ອຍຢ້ານນ້ຳ. ໂອ້ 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 ພຸ້ນ ອີ່ແມ່ລາວເອົາໃຈຊ່ອຍລຸ້ນຢູ່ພຸ້ນ ຢູ່ແຄມເຊພຸ້ນ. ປາດ ເທື່ອແລກເລີຍທີ່ແບບມາເຫັນນ້ຳໃກ້ປານນີ້ ພີ່ນ້ອງ ກໍເປັນຕາຢ້ານແຮງ. ເຮັດ ຮຽບຮ້ອຍ. ໂອ້ ຖິ້ມເລີຍ. ໂອ້ ລູກໂຕນຊາດເດ້ເນາະ. ມາສອນກຸ້ງກໍບໍ່ໄດ້ຈັກໂຕວ່າຊັ້ນວ່າ. ບໍ່ຊ້ຳນ້ອງບຸດຊ້ຳ. ຮະ? ບໍ່ເປັນຫຍັງດອກ ບໍ່ຕ້ອງເສຍໃຈດອກ ມາມ່າກໍມີຢູ່ໃນຖົງນີ້ ກິນມາມ່າກໍໄດ້. ແທ້ເລີຍ. ໂອ້ ປາກໂປແລ້ວພຸ້ນນະ. ໂອ້ ລົງນ້ຳໜ້ອຍດຽວໜຶ່ງປາກໂປ. ຜູ້ ທັງຮ້ອງທັງໄຫ້ບາດທີນີ້ນະ. ໂອ້ຍ ປານນັ້ນຜູ້ໃດຢາກມາເປັນເຂີຍອັນບ້ານແກ້ງທອງມາເດີ. ໂອ້ຍ ຫັດເຈົ້າຂອງບ້ານເອງກໍຍັງສອນກຸ້ງບໍ່ໄດ້ຈັກໂຕ. ນ້ຳມັນຫຼາຍປານນີ້ຕົວເນາະ. ເອົາ ຍາມໃດເຂົາເຈົ້າສອນກຸ້ງໄດ້? ເດືອນ 4 ເດືອນ 5 ໄດ້ຫຼາຍກວ່ານີ້ເນາະ. ບໍ່ເປັນຫຍັງ ສະເດືອນ 4 ເດືອນ 5 ຈັ່ງມາເຮົາກໍໄດ້. ຍາມນີ້ມັນຫຼາຍນ້ຳ. ໄປພີ່ນ້ອງເອີຍ ແມ່ລາວກໍຊິວ່າແລ້ວ ຜູ້ໃດຊິພາມາສອນກຸ້ງຍາມນ້ຳແກ່ງເນາະແມ່ເນາະ. ເຮືອນນ້ອງເພິ່ນບໍ່ໄດ້ໄກເດ້ພີ່ນ້ອງເອີຍ ນ້ຳເຊ ຂຶ້ນມາຈາກເຊແລ້ວກະມານີ້ແປັບດຽວ. ຮອດລະ ເຮືອນນ້ອງຫົວນະໄກເຕີບຢູ່. ໂອ້ຍ ຍ່າງໄວແທ້ເນາະ ຄຽດຮ້າຍຜູ້ໃດເດ້ເນາະ. ໂອ້ ໄປໄວໆເລີຍ. ໂອ້ໂທ້ ຊິພາຂຶ້ນເຮືອນຊະເບາະນັ້ນນະ. ບໍ່ຂຶ້ນນຳໃຜເດີມື້ນີ້ເດີ. ປ່ຽນເສື້ອຜ້າບໍ? ເຈົ້າຊິປ່ຽນຢູ່ນີ້ບໍ? ເອົາ ປ່ຽນເສື້ອຜ້າກ່ອນຊະ ເອົາ. ເອົາ ພີ່ນ້ອງເນາະ ອີ່ຫຼີພີ່ນ້ອງເອີຍ ເຮືອນນ້ອງເພິ່ນ ໂອ້ຍ ເປັນຕາຢ້ານມັນຫັກມັນເພກະດໍ້ ເພາະວ່າທາງນີ້ກະເປັນທາງເຮືອນຄົວນ້ອງ ເຂົ້າໄປໃກ້ບໍ່ໄດ້ ເພາະວ່າທາງມັນເປັນນ້ຳ ເພິ່ນອາບນ້ຳແລ້ວມັນໄຫຼມາພີ້ ພີ່ນ້ອງເອີຍ ມັນເປັນຄອງນ້ຳເນາະ. ຄັນວ່ານັ້ນນີ້ ມັນຕ້ອງຊື້ດິນມາຖົມກ່ອນເດ້ນີ້ ຈັ່ງປຸກໃໝ່ສ້າງໃໝ່ໄດ້ເນາະ. ມັນຮ້າງໝົດແລ້ວພີ່ນ້ອງເອີຍ ເບິ່ງ ໃຫ້ພີ່ນ້ອງເບິ່ງ ທາງພື້ນມັນພຸ້ນແນ່ ມັນຫັກເບິດລະ. ສະພາບເຮືອນຊານນີ້ລະເພິ່ນ ທາງຜູ້ໃຫຍ່ໃຈດີເພິ່ນຢາກໃຫ້ລຸງມາຕວດສອບເບິ່ງແດ່ ວ່າຊັ້ນ ເບິ່ງແດ່ ມັນຫັກມັນເພເບິດແຫຼະເນາະ. ມັນຊິສ້ອມແຊມໄດ້ຈັ່ງໃດພີ່ນ້ອງເອີຍ ນອກຈາກແບບວ່າມ້າງໃໝ່ ແລ້ວກະປຸກໃໝ່ໃຫ້ນ້ອງຈັ່ງຊີ້ນະ ແບບວ່າແບບນັ້ນນະ ມູນລະຄ່າກະຊິບໍ່ແພງປານໃດ ຄັນເຮັດຊ່ຳນີ້ເນາະພີ່ເນາະ. ມັນເກົ່າມັນເພເບິດເດ້ພີ່ນ້ອງເອີຍ. ອັນນີ້ກະລຸງມາສຳຫຼວດເບິ່ງ ກະຍ້ອນວ່າຫຍັງພີ່ນ້ອງເນາະ ຢາກໃຫ້ພີ່ໃຫ້ນ້ອງເຫັນນຳກັນວ່າ ຄວາມລຳບາກຂອງຫຼານເພິ່ນກະລຳບາກຄືກັນເນາະ. ໂອ້ ສັງກະສີກະເກົ່າໆ ມີໝ່ອງນອນໄດ້ກະໝ່ອງດຽວ. ທາງພີ້ເບິ່ງ ຊິໃຫ້ພີ່ນ້ອງເບິ່ງນຳກັນ ໝ່ອງບັນໄດຂຶ້ນໝ່ອງນີ້ນະ ມັນບໍ່ມີຜູ້ເຮັດເດ້ ພຸ້ນນະ. ມັນຫັກເບິດລະ ມັນຜຸມັນພັງເບິດລະ. ພີ່ນ້ອງເອີຍ ທາງນີ້ກະຊິລະເນຍ ຄືພີ່ຄືນ້ອງເຫັນນີ້ແຫຼະເນາະ ມັນບໍ່ເປັນຕາຢູ່ລະ. ໂດຍ ຮະ? ເອົາ ຄົນທີ່ດູແລອັນວ່າແມ່ນ້ອງວິຫັ້ນເດ. ເອື້ອຍຄືຫັ້ນນະ ຊິແມ່ນລະມັ້ງ ລາວຄືແຂງແຮງຢູ່ເນາະ. ແມ່ນ ໂດຍ ບໍ່ຮູ້ແລ້ວ ອັນນີ້ເພິ່ນຕິດໄວ້ຫຍັງວະ ສົງໄສພີ່ນ້ອງເອີຍ. ສົງໄສນ້ຳຂຶ້ນ ຫຼືວ່າອີ່ຫຍັງບຸນີ້ ບໍ່ຫົວ. ອັນນີ້ເພິ່ນຕິດອີ່ຫຍັງນາງ ຕົວເລກນີ້ລະ ຄືໂຕວັດນ້ຳບໍ່ລະ ຫຼືວ່າແນວໃດ? ນີ້ນະພີ່ນ້ອງເນາະ ຄືຊິແມ່ນນ້ຳເຊຂຶ້ນທ່ອນນີ້. ຮົ່ວເບິດເຮືອນກະດາຍ ຝົນຕົກມາບໍ່ມີຊົດໝວກນອນ. ແມ່ນຫຍັງບຸດ? ໂດຍ ເອົາ ພໍ່ບໍ່ເປັນຫຍັງອັນນັ້ນນະ? ເປັນລອຍ. ຮະ ເມື່ອຍບໍ່ພໍ່? ເອົາ ສະບາຍດີເດີພໍ່ເດີ. ໂດຍ ເປັນແນວໃດນີ້ນະ? ມັນເມື່ອຍ ມັນຊາໝົດ ເມື່ອຍຍ່າງບໍ່ໄດ້. ເມື່ອຍຍ່າງບໍ່ເປັນເລີຍ. ຍ່າງບໍ່ເປັນເລີຍ ຊາໂຕນ ກຳບໍ່ໄດ້ເລີຍ. ຍ່າງບໍ່ໄດ້ເລີຍ. ບໍ່ໄດ້. ມັນລອຍບໍ່ພໍ່? ມັນເປັນລອຍ. ມີຢາກິນຫຼືຍັງ? ທາໂຕນີ້ບໍ່ມີຢາກິນ ທາໂຕນີ້. ເອົາ ຊິເຮັດແນວໃດ ສົມມຸດວ່າພໍ່ບໍ່ສະບາຍນາງ? ຮະ ລູກສາວກໍບໍ່ຈັກຄວາມເວົ້າ ບັດນີ້ເງິນກໍບໍ່ມີ. ຕາມລຳເຂົາເຂົ້າໄປນະ. ເຮີ້ຍ ກ່ອນມັນຊິເປັນນະ ມັນເປັນແນວໃດພໍ່? ລູກຂໍອະນຸຍາດຖາມໜ່ອຍ. ມັນວິນຫົວ. ມັນວິນຫົວ. ເຈົ້າ. ມັນວິນຫົວແລ້ວ ມັນອັນວ່າ ມັນຊາ ມັນຊາຂຶ້ນມາບັດນີ້. ຊາ ຊາໝົດ. ແຂ້ງ ຕອນນີ້ ເບື້ອງນີ້ ເບື້ອງນີ້ບໍ່ໄດ້ຊາ ເບື້ອງນີ້ ຊາເບື້ອງດຽວ. ຊາ ຊາ. ໂອ້ຍ ອັນຕະລາຍເດ້ຫັ້ນນະ. ກ່ຽວກັບເສັ້ນປະສາດແນ່ໆເລີຍ. ຂາແຂ້ງນະຊາຄືກັນນະບໍ່ພໍ່? ເບື້ອງນີ້ ຊາເບິດເລີຍເນາະ. ເບື້ອງນີ້ບໍ່ໄດ້. ບໍ່ໄດ້ເປັນຫຍັງທາງນັ້ນນະ. ຍ່າງໄດ້ບໍ່ພໍ່? ຍ່າງໄດ້ ຍ່າງທຳມະດານັ້ນນະ. ໂດຍ ແຕ່ວ່າມັນຊາ ຊາ ມັນບໍ່ມີຄວາມຮູ້ສຶກ. ມັນມຶນນະພໍ່ເນາະ. ມັນມຶນໝົດນະ. ຊື້ຢາຫຍັງຊັ້ນມາກິນ? ແຕ່ເກົ່າພໍ່ເຄີຍກິນຢາຫຍັງຊັ້ນ? ບໍ່ໄດ້ກິນຢາເດ້. ເຄີຍເປັນບໍ່ແບບນີ້ນະ? ບໍ່ ແຕ່ກ່ອນເປັນລອຍຊື່ໆ ບໍ່ໄດ້ຊາ. ບໍ່ໄດ້ຊາ ແຕ່ເກົ່າເປັນລອຍຊື່ໆ ມັນບໍ່ໄດ້ຊາ ແຕ່ມື້ນີ້ມັນຊາ. ເອົາແລ້ວເນາະ ເຮືອນກະຮ້າງ ເຖົ້າພໍ່ກໍບໍ່ສະບາຍ ລູກສາວໄປສອນກຸ້ງກັບພໍ່ ພໍ່ຊິໄດ້ສົດຕຳ. ໂອ້ຍເນາະ ຈັກຊິຊ່ອຍແນວໃດ ຖ້າພໍ່ລາວເຮັດ ພີ່ນ້ອງເອີຍ. ຢາກິນທີ່ແບບວ່າມັນຫາຍຊານີ້ ມັນມີຢູ່ບໍ່ພໍ່ ຢູ່ບ້ານນີ້ ມີບໍ່? ຈັກແລ້ວ ບໍ່ ພໍ່ບໍ່ເຄີຍ ບໍ່ເຄີຍກິນຈັກເທື່ອ. ບໍ່ເຄີຍກິນ ອັນນັ້ນບໍ່ເຄີຍເປັນແບບນີ້ ມັນເປັນແຕ່ລອຍຊື່ໆ ນີ້ ມຶນໆໝົດນະ. ເວລາລຸກເດ້ ລຸກງ່າຍຢູ່ບໍ່? ລຸກໄດ້ບໍ່? ບໍ່ ໝົດ ແຂງໝົດນະ. ໂດຍ ເອົາແລ້ວເນາະ ລູກສາວກໍໄປໃສມາໃສກະລຳບາກຢູ່ແລ້ວ ຖ້າພໍ່ບໍ່ສະບາຍແຮງກະເຕັກແຫຼະ ພີ່ນ້ອງເອີຍເນາະ. ເມື່ອຍບໍ່ພໍ່? ເມື່ອຍຢູ່ບໍ່? ເມື່ອຍກໍບໍ່ທຳງານ ມັນຊາໝົດ. ເມື່ອຍກໍບໍ່ເມື່ອຍປານໃດ ແຕ່ວ່າມັນຊາແຮງ. ຊາ. ເວົ້າງ່າຍວ່າຝັ່ງດຽວເນາະພໍ່ເນາະ ມັນບໍ່ຄ່ອຍຮູ້ສຶກໂຕປານໃດ. ມັນເປັນແຕ່ວານນີ້ ມັນເລີ່ມເປັນແຕ່ມື້ວານນີ້. ເຈົ້າ ລູກມາມື້ກີ້ນີ້ກໍເຫັນຢູ່ພໍ່ນອນ ຄິດວ່າເຈົ້າ ອັນວ່າ ອັນນີ້ກໍເລີຍວ່າໃຫ້ລາວນອນດອກ ວ່າຊິຖາມວ່ານ້ອງບຸດໄປໃສແຫຼະ ພໍດີເຫັນເພິ່ນໄປສອນກຸ້ງຢູ່ພຸ້ນ ພີ່ນ້ອງເອີຍ. ກິນເຂົ້າກັບຫຍັງຊະມື້ນີ້ນະ? ບໍ່ໄດ້ກິນເຂົ້າເລີຍມື້ນີ້. ເອົ້າ ບໍ່ຢາກກິນນະ. ບໍ່ຢາກກິນ. ຈັກຊິຊ່ອຍຫຍັງໄດ້ແລ້ວ ພີ່ນ້ອງເອີຍເນາະ. ມີແຕ່ວ່າເຮົາກໍບໍ່ໄດ້ມີຫຍັງເດ້ພໍ່ ເຮົາກໍ ຈະບໍ່ມີຫຍັງ. ທຳຊື້ຢາບໍ່ນັ້ນ ຊື້ຢາບໍ່ນັ້ນ ຢາຮ້ານໃດນາງ? ຢາຫຍັງ? ຢາຊື້ ເອົາສະເພາະ ເອົາວ່ານັ້ນກໍມີແຕ່ວ່າໃຫ້ນ້ອງບຸດໄປຊື້ຢາມາໃຫ້ພໍ່ເດີ. ເຮົາກໍບໍ່ໄດ້ຊື້ຫຍັງມາ ບອກອາການເພິ່ນຫັ້ນແຫຼະນາງເດີ. ນີ້ຮ້ານນີ້ ຮ້ານໃດລະ? ນີ້ບ່ອນ ພໍ່ ເຮົາເອົາໃຫ້ເຈົ້າ 100,000 ເດີພໍ່ເດີ. ໂດຍ ບຸດ ເອົານາງ ເອົາມາມີໄວ້ຕົ້ມໃຫ້ນ້ອງລະ. ໂດຍ ໂດຍ ຈັກຊິຊ່ອຍຫຍັງໄດ້ແຫຼະ ພີ່ນ້ອງເອີຍເນາະ ແນວເຈັບເປັນເອັນອຸ່ນນີ້ກໍບໍ່ຮູ້ວ່າຊິ ນີ້ມີແຕ່ວ່າໃຫ້ ລາວວ່າແນວໃດກໍໄດ້ ລາວວ່າຊິໄປຫຼິ້ນຢູ່ສະຫວາຍບໍ່? ອໍ ດຽວໄປຊື້ຢາມາໃຫ້ຖ້າພໍ່ກ່ອນເດີ. ໄປຊື້ແລ້ວຈັ່ງໄປກໍໄດ້. ໜຶ້ງເຂົ້າໜຶ້ງນ້ຳກ່ອນແຫຼະເຮີ້ຍ. ໂດຍ ເຂົ້າເຢັນຍັງ? ເອົາ ກິນເຂົ້າເຢັນບໍ່? ໂດຍ ເອົາ ບໍ່ໄດ້ໜຶ້ງບໍ່ຕອນແລງລູກ? ໂດຍ ບໍ່ໄດ້ໜຶ້ງ. ໜຶ້ງເຜື່ອແລ້ວກໍບໍ່ໄດ້ໜຶ້ງເຂົ້າ ໜຶ້ງເຜື່ອໄວ້ແລ້ວກໍຕອນແລງກໍບໍ່ໜຶ້ງເລີຍ. ເອົາໜຶ້ງບາດດຽວແລ້ວໆເລີຍ. ໂດຍ ເອົາ ໂອ້ຍເນາະ ຝົນຕົກນີ້ກໍມາລີນອນຢູ່ໝ່ອງນີ້ໝ່ອງດຽວ. ເຮົາມາອີເນາະ ເຮົາຊິປືນເນຍຕໍ່ຈາກລວຍ ແມ່ນຫຍັງລູກ? ໄປຊື້ຢາ ໃຫ້ໄປຊື້ຢາໃຫ້ຮ້ານໄປ. ຄັນມັນກໍ ຜິດກົດບໍ່ລູກ? ຜິດຫຍັງ ກົດຫຍັງ ກົດປີສັງ ບໍ່ ໄປຊື້ຢາຊື່ກໍຊິຜິດກົດ. ໂອ້ຍ ໂອ້ຍ ມັນຊິເປັນອີ່ຫຍັງເນາະນາງ. ປ່ຽນໃສ່ສົ່ງອັນນີ້ຊື່ ຢ້ານແຕ່ມັນຜິດກົດເດ້ພີ່ນ້ອງເອີຍ. ຜິດກົດບໍ່ວ່າຊັ້ນວ່າ ມັນຊິຜິດກົດອີ່ຫຍັງເນາະ? ບໍ່ ຢ້ານແບບວ່າບໍ່ດີ ຢ້ານບໍ່ດີ. ໂອ້ຍ ມາສົ່ງ ສົ່ງຂາຍາວຫັດປຽກເລີຍ. ໃສ່ເກງຂາສັ້ນຊື່ກໍບໍ່ດີ ອັນວ່າເຂົາໄປ ອັນວ່າປະກວດລາຍສັກ ເຂົາບໍ່ໃສ່ສົ້ງ ກໍຍັງຄົນເບິ່ງແຕກໂຄບໆຢູ່. ເຂົາເຈົ້າຍັງເບິ່ງກັນແຊວໆ ແຊກັນທົ່ວບ້ານທົ່ວເມືອງຢູ່ເນາະພີ່ນ້ອງເນາະ. ອັນນີ້ດີປານນີ້ຕົວະ ຍ່າງໄປຊື້ອັນວ່າຢາມາໃຫ້ພໍ່ນ້ອງບຸດເພິ່ນ. ເອົາ ໂອເຄນາງ ເອົາ ສະບາຍດີປ້າລຸງແດ່. ສະບາຍດີ. ໂດຍ ຊື້ຢູ່ໃສເດ້ພີ່ນ້ອງເອີຍ ບາດທີນີ້. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆ ລວຍໆ ສຸຂະພາບພະນາໄມແຂງແຮງນະພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.